ສະບາຍດີ, ຂ້າພະເຈົ້າຊື່ ຂັນທອງ ສີປະເສີດ, ຜູ້ອຳນວຍການບໍລິສັດ ເຄທີ ຟາມ ເຈົ້າ. ເຈົ້າ, ກໍຕັ້ງແຕ່ແລກເລີ່ມມາຫັ້ນ ຢູ່ໃນຊ່ວງປີ 2008 ຫັ້ນ ພວກເຮົາກໍໄດ້ເລີ່ມທຸລະກິດກະສິກຳ, ໃນນັ້ນກໍແມ່ນປູກມັນຕົ້ນເນາະ ສົ່ງໂຮງງານແປ້ງ. ຫຼັງຈາກນັ້ນມາກໍຫັນມາສ້າງຟາມ ກໍຕັ້ງແຕ່ຊ່ວງປີ 2010 ກໍເປັນຟາມໝູພໍ່ແມ່ພັນ, ເຊິ່ງມາຮອດປັດຈຸບັນນີ້ກໍຍ້ອນການໄດ້ຮັບທຶນສະໜັບສະໜູນຈາກທະນາຄານສົ່ງເສີມກະສິກຳຈຳກັດນີ້ ກໍສາມາດຂະຫຍາຍພໍ່ແມ່ພັນສະໜອງລູກໝູໄດ້ບໍ່ຕ່ຳກວ່າ 100,000 ໂຕ, ທຽບໃສ່ກໍປະມານ 10% ຂອງສ່ວນຂອງຕະຫຼາດທົ່ວປະເທດເຈົ້າ. ຕັ້ງແຕ່ຊ່ວງປີ 2008 ມານີ້ກໍໄດ້ປະມານ 17 ປີກວ່ານີ້ລະເນາະ ແລະ ນອກຈາກນັ້ນແລ້ວກໍຍັງມີການລົງມາໃກ້ຊິດຕິດຕາມຂອງເພິ່ນຫັ້ນ, ພວກເຮົາກໍຍັງໄດ້ຂະຫຍາຍກິດຈະການໄປໃສ່ໃນເລື່ອງຂອງຟາມງົວ, ຟາມໄກ່ເນາະ ແລະ ປັດຈຸບັນນີ້ກໍຍັງສືບຕໍ່ກິດຈະການຂະຫຍາຍອອກມາປັດຈຸບັນ. ອັນນີ້ຫັ້ນກໍແມ່ນ ໜຶ່ງມາກໍຄວາມໃກ້ຊິດຂອງເພິ່ນທີ່ເຂົ້າມາເບິ່ງແຍງພວກເຮົາເນາະ ໃຫ້ຄຳແນະນຳທາງດ້ານສິນເຊື່ອ. ເພິ່ນກໍຖາມເຖິງວ່າເຮົາຜະລິດນີ້ແມ່ນຮູ້ຕົ້ນທຶນຕົວເອງບໍ່ ວ່າຕົ້ນທຶນເຮົານີ້ເທົ່າໃດແທ້ ແລະ ພວກເຮົາເຮັດອອກມານີ້ຈະສາມາດຂາຍແຂ່ງຂັນກັບຄູ່ແຂ່ງໄດ້ບໍ່. ນອກຈາກນັ້ນເພິ່ນກໍຍັງເປັນຫ່ວງຮອດວ່າລູກຄ້າເດ ຂາຍໄປທາງໃດ. ເບື້ອງຕົ້ນເຮົາກໍວ່າຂາຍທົ່ວໄປ ມີຄົນຢາກໄດ້ຫຼາຍ, ແຕ່ເພິ່ນວ່າ ອ້າວ ຄັນເປັນຈັ່ງຊີ້ນີ້ ບໍ່ມີລູກຄ້າປະຈຳບໍ ມີສັນຍາບໍ? ເຮົາກໍໄດ້ຖາມວ່າ ເອົ້າ ຈຳເປັນຕ້ອງເຮັດສັນຍາອີ່ຫຍັງ ຜູ້ໃດກໍມາຊື້ເນາະ. ເພິ່ນກໍວ່າມັນຄວາມສ່ຽງ ຕ້ອງປ້ອງກັນໄດ໋, ຖ້າຫາກບໍ່ມີສັນຍາຊື້ຂາຍນີ້ ສະແດງວ່າຕະຫຼາດບໍ່ແນ່ນອນ. ນອກຈາກນັ້ນເພິ່ນກໍຍັງເບິ່ງຮອດກະແສເງິນຂອງພວກເຮົາ, ຖ້າຫາກວ່າເຮັດທຸລະກິດຂະໜາດໃຫຍ່ນີ້ ຖ້າຫາກເງິນທຶນບໍ່ພຽງພໍນີ້ ກໍຊິເຮັດໃຫ້ຂາດສະພາບຄ່ອງ. ນອກຈາກນັ້ນເພິ່ນກໍຍັງເປັນຫ່ວງເປັນໃຍ ຮອດລົງມາໃກ້ຊິດຢ້ຽມຢາມພວກເຮົາຫັ້ນເປັນແຕ່ລະໄລຍະເນາະ, ເບິ່ງການວາງລະບົບບັນຊີ, ການນຳໃຊ້ເງິນຖືກເປົ້າໝາຍ ເປັນຄືຄອບຄົວເນາະ. ອັນນີ້ກໍເລີຍມີຄວາມຮູ້ສຶກແບບຜູກພັນນຳເພິ່ນເຈົ້າ. ກໍຫຼັງຈາກທີ່ໄດ້ໃຊ້ບໍລິການນຳເພິ່ນເນາະ ເພິ່ນກໍລົງມາໃກ້ຊິດການຜະລິດ, ລົງມາຢ້ຽມຢາມເປັນແຕ່ລະໄລຍະ, ພ້ອມທັງມາເບິ່ງແຍງເລື່ອງການລົງບັນທຶກບັນຊີ, ເຮັດໃຫ້ຕິດຕາມໄດ້ເຖິງສິນຄ້າຄ້າງສາງເນາະ, ເຫັນໄດ້ເຖິງກະແສເງິນ ແລ້ວກໍບອກເຖິງວ່າ ຖ້າຫາກເຮົາບໍລິຫານການເງິນບໍ່ໄດ້ນີ້ ເຮົາຂາດສະພາບຄ່ອງ ແລ້ວເຮົາຊິເກີດຄວາມຫຍຸ້ງຍາກ. ເພິ່ນລົງມາໃກ້ຊິດ ເຮັດໃຫ້ເຮົາຮູ້ສຶກຜູກພັນຄືກັນກັບເປັນແບບຄອບຄົວ. ອັນນີ້ກໍມີຄວາມຮູ້ສຶກດີ ແລ້ວກໍຂອບໃຈທີ່ເພິ່ນເປັນຫ່ວງເປັນໃຍ. ເພິ່ນກໍບໍ່ໄດ້ເບິ່ງເຮົາຫັ້ນເປັນຄືລູກຄ້າ, ແຕ່ເພິ່ນເບິ່ງເຮົາຄືຄົນໃນຄອບຄົວ. ກະສະແດງຄວາມຂອບໃຈໃຫ້ທະນາຄານສົ່ງເສີມກະສິກຳຈຳກັດ ມາຈາກໃຈໂຕນີ້ເຈົ້າ.